ເປັນບຸນປະຈຳປີທີ່ວ່າເຂົາເຈົ້າເຮັດທຸກປີເນາະ ຄືວ່າເທດສະການບຸນບັ້ງພ້າວນາໄຊເນາະ ເມືອງສາລະວັນ ແຂວງສາລະວັນເຈົ້າ. ຕອນນີ້ເຮົາໄປຊົມບັນຍາກາດດ້ານໃນເລີຍເນາະ ວ່າມັນຊິເປັນຈັ່ງໃດ. ເພິ່ນວ່າ ຊາດຈະຮຸ່ງເຮືອງໄດ້ກໍຫວັງເພິ່ງຄົນດີ ພີ່ນ້ອງເອີຍ, ຊາດຈະຮ່ວງເຮືອງສີກໍຮ່ວມແຮງກັນສ້າງ. ອະນຸຊົນປັນຍາຜູ້ ວຽງວັງຈະເປັນປ່າ ພັດທະນາບໍ່ຫັນກ້າວ ຈະຫັນໜ້າເບິ່ງຜູ້ໃດເດ້ນໍ. ເຈົ້າເນາະ ແລະ ເພື່ອບໍ່ເປັນການເສຍເວລາເນາະ ຈະມາພົບກັບລາຍການທີສອງ ນັ້ນກໍຄືບົດລຳເນາະ ບົດລຳທີ່ມີຊື່ວ່າ ຝາກຮັກສາວເຊກອງ ຮ້ອງໂດຍທ້າວພະສິດ ຈາກໂຮງຮຽນ ມສ ນາງພາສາເນາະ. ຂໍສຽງຕ້ອນຮັບ ຕົບມືຕ້ອນຮັບນ້ອງແດ່. ກອງ.ອັນນີ້ກໍຈະເປັນໂຊນເພິ່ນເອົາ ຄ້າຍໆແບບຄືຂວດໜຶ້ງເຂົ້າເນາະ ແລ້ວກໍກະຕິບເຂົ້າ ກະຕິບເຂົ້ານ້ອຍ ເພິ່ນສານເອງເນາະ. ອັນນີ້ກໍຈະເປັນໂຊນທີ່ວ່າເພິ່ນຂາຍຂັນ ຂາຍຄົກ ເຄື່ອງປະດັບປະດາ ຂາຍສິ້ນໄໝ ສິ້ນຝ້າຍເນາະ ບໍ່ແມ່ນສິ້ນໄໝ. ຄົນຫຼາຍໆ ທຸກຄົນ ຢູ່ທີ່ບ້ານນາໄຊເນາະ ບ້ານນາໄຊ ແຂວງສາລະວັນ ເມືອງສາລະວັນ. ນີ້ກໍຈະເປັນໜ້າງານເນາະ. ນີ້ຄືໝາກພ້າວນາໄຊເນາະ ໝາກພ້າວຫວານນາໄຊເດີ. ຊອດເດັດ ຊອດເດັດຂອງນາໄຊຄືໝາກພ້າວເນາະ. ຕອນນີ້ເຮົາກໍຈະພາກັນກັບຫ້ອງແລ້ວເນາະທຸກຄົນ ເພາະວ່າເຮົາມາແຕ່ລ່ອງໝູ່ແດ່ເນາະ. ກະກັບມາຮອດບ້ານນາໄຊນ້ອຍກໍປະມານ 5 ໂມງປາຍເນາະ. ກະກິນເຂົ້າແລ້ວກໍອອກມາຫຼິ້ນເນາະ. ຕອນນີ້ກໍຈະພາກັນໄປພັກຜ່ອນແລ້ວ. ພໍ້ກັນ EP ໜ້າເນາະທຸກຄົນ ຄລິບໜ້າເດີ. ສຳລັບມື້ນີ້ເນາະ ຂໍໄປນອນກ່ອນ. ບາຍບາຍ.